ມື້ນີ້ຝົນຕົກແຮງໆ ມີເດັກນ້ອຍລັກອອກຈາກເຮືອນ ລັກໄປຫຼິ້ນນ້ຳຝົນ. ພໍດີຂ້ອຍຫັ້ນນັ້ນຍ່າງອອກມາໜ້າບ້ານ ອອກມາເບິ່ງຝົນ ແລ້ວພໍດີເຫັນພໍ່ຍ່າງມາ. ພໍ່ຂ້ອຍເປັນເດັກນ້ອຍລະ ເພິ່ນຊິຍ່າງ ເພິ່ນລັກອອກໄປຫຼິ້ນ ເພິ່ນລັກອອກໄປຫຼິ້ນ ແລ້ວຝົນຕົກແຮງ ເພິ່ນລະກັບຄືນມາ. ກັບຄືນມາ ພໍດີຮອດໜ້າບ້ານຫັ້ນ ເຂົາລະເຫັນ ເຂົາລະໄປເອີ້ນແມ່ຂ້ອຍມາ. ແມ່ ແມ່ ເຂົາກໍເອີ້ນແມ່ຂ້ອຍແຫຼະເນາະ. ແມ່ ມາເບິ່ງຜົວເຈົ້າເດ້ ຊີ້ນີ້. ເພິ່ນກໍມາເດ້ ບາດນີ້ກໍລະເອົາກັນໄປອາບນ້ຳປ່ຽນເຄື່ອງ. ຕົກແຮງໆ ຝົນກໍໄດ້ນະ ຕົກແຮງແທ້ແຮງວ່າ. ລັກອອກໄປຫຼິ້ນ ລືມອັດຫົວລະເປັນຊັ້ນໂລດ.